ວາງສີລາລຶກກໍ່ສ້າງສະຖາບັນສອນການເມືອງ, ການປົກຄອງຂອງ ສສ ຫວຽດນາມ. ສະບາຍດີທ່ານຜູ້ຊົມ ພີ່ນ້ອງຊາວລາວທ່ານນັບຖືຮັກແພງ. ພາບພົດແຫ່ງລາວຈະກາຍເປັນຫົວເມືອງຂຶ້ນຂອງຫວຽດນາມໃນອີກ 50 ປີຕໍ່ໜ້ານີ້ ມັນຈະແຈ້ງຂຶ້ນຕື່ມອີກຢ່າງບໍ່ຕ້ອງສົງໄສ. ໃນແຜນການ ແລະ ໂຄງການກືນກິນລາວຢ່າງລຶກແລບຂອງ ສສ ຫວຽດນາມ ມີລາຍລະອຽດຕໍ່ລົງໄປນີ້. ເຊີນຟັງ ແລະ ພິຈາລະນາໃຫ້ຖີ່ຖ້ວນ. ໂຄງການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ ເຂດພາກໃຕ້ ໄດ້ຈັດຂຶ້ນໃນວັນທີ 3 ທັນວານີ້ ຢູ່ທີ່ບ້ານຄອນໄຫຼ ນະຄອນປາກເຊ ແຂວງຈຳປາສັກ, ຊຶ່ງເປັນຂອງຂວັນຈາກລັດຖະບານ ແລະ ປະຊາຊົນ ສສ ຫວຽດນາມ ໃຫ້ແກ່ ສປປ ລາວ ໃນໂອກາດສະເຫຼີມສະຫຼອງວັນຊາດ ສປປ ລາວ ຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025 ຕາງໜ້າພັກລັດຖະບານແຫ່ງ ສປປ ລາວ ເຂົ້າຮ່ວມໂດຍ ສະຫາຍ ກິກແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ຕາງໜ້າລັດຖະບານແຫ່ງ ສສ ຫວຽດນາມ ໂດຍສະຫາຍ ຫງວນ ຊວນຖັງ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ປະທານສະພາທິດສະດີສູນກາງພັກຄອມມູນິດຫວຽດນາມ. ໂຄງການນີ້ມີມູນຄ່າການລົງທຶນທັງໝົດ 750 ກວ່າຕື້ດົງ. ແຫຼ່ງທຶນຕົ້ນຕໍແມ່ນທຶນຊ່ວຍເຫຼືອລ້າຈາກລັດຖະບານຫວຽດນາມໃຫ້ແກ່ລັດຖະບານລາວ ແລະ ມີທຶນສົມທົບຈາກລັດຖະບານລາວອີກຈຳນວນໜຶ່ງ. ໂຄງການມີໄລຍະເວລາປະຕິບັດງານທັງໝົດແຕ່ປີ 2026 ເຖິງ 2035 ໂດຍແບ່ງອອກເປັນສອງໄລຍະການກໍ່ສ້າງຫຼັກຄື ໄລຍະທີ 1 2026 ເຖິງ 2030 ເນັ້ນໃສ່ການກໍ່ສ້າງອາຄານຫຼັກ ເພື່ອຮອງຮັບການຮຽນການສອນ ປະກອບມີ ອາຄານຫ້ອງການຫ້າຊັ້ນ, ອາຄານຫ້ອງຮຽນຫ້າຊັ້ນ, ຫໍພັກນັກສຶກສາ ຫຼັງທີ 1 ແລະ ຫຼັງທີ 2, ຫໍພັກພະນັກງານ ແລະ ລະບົບພື້ນຖານໂຄງລ່າງເຕັກນິກ. ງົບປະມານສຳລັບໄລຍະນີ້ແມ່ນ 487 ຕື້ດົງກວ່າ. ໄລຍະທີ 2 2031 ເຖິງ 2035 ຈະສືບຕໍ່ກໍ່ສ້າງສະໂມສອນໃຫຍ່, ສູນຂໍ້ມູນຂ່າວສານ, ຫ້ອງອາຫານ ແລະ ຫໍພັກນັກສຶກສາຫຼັງທີ 3. ການກໍ່ສ້າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂດພາກໃຕ້ ມີຄວາມໝາຍຍຸດທະສາດໄລຍະຍາວ, ເປັນການສ້າງຄວາມເຂັ້ມແຂງ, ເປັນເຈົ້າຕົນເອງໃນວຽກງານກໍ່ສ້າງ, ບຳລຸງພະນັກງານນຳພາຄຸ້ມຄອງໃຫ້ແກ່ພັກ, ລັດ. ເມື່ອກໍ່ສ້າງສຳເລັດ, ຈະເປັນບ່ອນສຶກສາອົບຮົມ, ບຳລຸງຍົກລະດັບທິດສະດີມາກເລນິນ, ແນວຄິດໂຮຈິມິນ, ແນວຄິດໄກສອນ ພົມວິຫານ, ເຜີຍແຜ່ມູນເຊື້ອຄວາມສາມັກຄີລະຫວ່າງລາວຫວຽດນາມ ໃຫ້ຊຶມລຶກເຂົ້າໃນຖັນແຖວພະນັກງານສະມາຊິກພັກ, ພ້ອມທັງເສີມສ້າງຄວາມຮູ້ດ້ານທິດສະດີການເມືອງ, ການປົກຄອງທີ່ທັນສະໄໝ ໃຫ້ແກ່ພະນັກງານຫຼັກແຫຼ່ງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ພັກເຮົາ ແລະ ສາມາດນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງໄດ້ຢ່າງໝັ້ນຄົງ. ແລະ ສະຫາຍໄດ້ເນັ້ນວ່າ ສອງສະຖາບັນ, ໂດຍສະເພາະສອງຄະນະຄຸ້ມຄອງໂຄງການ ຄວນປະສານສົມທົບກັນຢ່າງແໜ້ນແຟ້ນ ເພື່ອຊີ້ນຳ, ຕິດຕາມການຈັດຕັ້ງປະຕິບັດໂຄງການໃຫ້ໄປຕາມແຜນຜັງທີ່ກຳນົດໄວ້. ພ້ອມທັງນີ້ກໍປະສານສົມທົບກັບບັນດາກະຊວງ, ອົງການ, ອຳນາດການປົກຄອງແຂວງ ແລະ ບັນດາພາກສ່ວນທີ່ກ່ຽວຂ້ອງທັງສອງປະເທດ ເພື່ອສ້າງເງື່ອນໄຂເຮັດໃຫ້ໂຄງການນີ້ດຳເນີນໄປຕາມແຜນການທີ່ກຳນົດໄວ້. ສະຖາບັນແຫ່ງນີ້ຈະຢືນຕົ້ນສະຫງ່າງາມຢູ່ດິນແດນຈຳປາສັກ, ເປັນດັ່ງດອກໄມ້ທີ່ຫອມຫວນ ແລະ ເປັນສັນຍະລັກແຫ່ງມິດຕະພາບທີ່ບໍ່ມີວັນຈືດຈາງລະຫວ່າງລາວ ແລະ ຫວຽດນາມ. ພໍ່ແມ່ພີ່ນ້ອງ, ທັງໝົດທັງປວງທີ່ກ່າວມາຂ້າງເທິງນີ້ ມີຈຸດສຳຄັນຢູ່ບ່ອນວ່າ ໜຶ່ງ ຫວຽດນາມຈະສ້າງໂຮງຮຽນສອນທິດສະດີການເມືອງ ແລະ ການປົກຄອງແບບຫວຽດນາມໃຫ້ແກ່ລາວທີ່ເມືອງປາກເຊ, ແຂວງຈຳປາສັກ. ເພື່ອສອນຫຼັກສູດທິດສະດີມາກ-ເລນິນ ແລະ ສອນທິດສະດີແນວຄິດຂອງໂຮຈິມິນ, ສອນທິດສະດີແນວຄິດຂອງສະຫາຍໄກສອນ ພົມວິຫານ. ທ່ານຜູ້ຊົມ, ທິດສະດີມາກ-ເລນິນ ເປັນທິດສະດີທີ່ເກົ່າແກ່ ແລະ ລ້າສະໄໝໄປແລ້ວ, ບໍ່ເໝາະສົມກັບສະພາບການເປັນຢູ່ໃນປັດຈຸບັນແລ້ວ. ດຽວນີ້ເຂົາກ້າວໄປສູ່ສະໄໝດິຈິໂຕ ແລະ AI ກັນໝົດແລ້ວ. ທິດສະດີ ຫຼື ແນວຄິດໂຮຈິມິນ ເປັນແນວທາງຢາເສບຕິດ ເຮັດໃຫ້ເຈົ້າບໍ່ຫຼົງລືມບຸນຄຸນຂອງຫວຽດນາມຢູ່ຕະຫຼອດຊາດ. ຊ້ຳບໍ່ໜຳກະຍັງພາກັນສ້າງສວນອຸດທິຍານ, ກໍ່ຮູບສຸພານຸວົງ ບວກໂຮຈິມິນ ບວກໄກສອນ, ສໍສະແດງໃຫ້ເຫັນວ່າລາວຍັງຖືເອົາໂຮຈິມິນເປັນບັນພະບຸລຸດຂອງລາວຢູ່. ແທນທີ່ແຜ່ນດິນລ້ານຊ້າງແຫ່ງນີ້ໄດ້ມາຍ້ອນນ້ຳພະໄທຂອງເຈົ້າຊີວິດລາວ, ເຈົ້າສີສະຫວ່າງວົງ. ສອງ, ເຜີຍແຜ່ມູນເຊື້ອຫວຽດນາມ, ສາມັກຄີລາວຫວຽດນາມ ໃຫ້ຊຶມເລິກເຂົ້າໄປໃນສະໝອງ ແລະ ກະດູກຂອງເຍົາວະຊົນລາວ ໃຫ້ຫຼົງໄຫຼໃນບຸນຄຸນຂອງຫວຽດນາມຢ່າງຖອນໂຕບໍ່ໄດ້. ທັງນີ້ກໍເພື່ອຈະກືນກິນລາວໄດ້ງ່າຍໆໃນອະນາຄົດ. ນີ້ຄືຜົນງານ 50 ປີຂອງພັກ ແລະ ລັດ. ແທນທີ່ພັກລັດຈະສະແຫວງຫາໂຮງຮຽນ ຫຼື ມະຫາວິທະຍາໄລເທັກນິກການຊ່າງ ໃນວິຊາການຫາກິນຄອງຊີບໃຫ້ແກ່ເຍົາວະຊົນລາວ ເພື່ອພັດທະນາຊາດໃຫ້ພົ້ນຈາກການດ້ອຍພັດທະນາທີ່ຜະເຊີນຢູ່ໃນປັດຈຸບັນ, ພັດເຊືອກໄປສ້າງໂຮງຮຽນການເມືອງ. ຂ້າພະເຈົ້າວ່າ 50 ປີທີ່ຜ່ານມາ ປະເທດລາວບໍ່ຈະເລີນ ກໍຍ້ອນລາວເອົາການເມືອງໄປກ່ອນຫຼາຍໂພດ. ວິຊາການສະເພາະການບໍ່ມີ, ເຮັດຖະໜົນຫົນທາງປູຮັບເໝົາ, ເຮັດແນວໃດດີຊົ່ວກໍບໍ່ຮູ້ຈັກກວດ. ນີ້ເປັນຕົວຢ່າງຂອງການໃຊ້ການເມືອງຫຼາຍໂພດ. ເອົາລະ, ພໍຫອມປາກຫອມຄໍເນາະພີ່ນ້ອງ, ພົບກັນໃໝ່ໃນໄວໆນີ້. ໂຊກດີທຸກທ່ານ, ບາຍບາຍ. ທີ່ມາ ນສພ ປະຊາຊົນ.